ທັກທາຍສະບາຍດີ FC ທາງຝັ່ງລາວ, ຝັ່ງໄທ ແລ້ວກະຢູ່ມາເລເຊຍ ແລ້ວກະຕ່າງປະເທດເນາະທຸກຄົນ. ແມ່ມຸ້ຍຂອບໃຈສຳລັບການຕິດຕາມ ແລ້ວກະການຮັບຊົມຄລິບເນາະທຸກຄົນ. ຕອນນີ້ແມ່ມຸ້ຍກະກຳລັງຈະອອກໄປຊື້ຂອງກິນເນາະ ຢູ່ໜ້າປາກທາງ ຫຼືວ່າໜ້າປາກຊອຍບ້ານເນາະທຸກຄົນເນາະ. ມື້ນີ້ແມ່ມຸ້ຍຮູ້ສຶກວ່າຂີ້ຄ້ານເຮັດຂອງກິນໃຫ້ລູກໄປໂຮງຮຽນເນາະທຸກຄົນ. ແມ່ມຸ້ຍກະເລີຍຈະຂັບລົດຈັກເນາະ ອອກໄປຊື້ຂອງກິນເນາະ ໃຫ້ລູກຢູ່ໜ້າປາກທາງເນາະທຸກຄົນເນາະ. ແມ່ມຸ້ຍກະຈະຂັບລົດຈັກໄປເນາະທຸກຄົນ. ຕອນນີ້ຫັ້ນເປັນເວລາຢູ່ທີ່ 5 ໂມງໃກ້ຈະເຄິ່ງເນາະທຸກຄົນ. ຖ້າເປັນໂມງໄທກັບໂມງລາວໜ້າຈະ 4 ໂມງເຄິ່ງຕອນເຊົ້າໆເນາະ ເພາະວ່າໂມງໄທກັບໂມງມາເລເນາະ ຫ່າງກັນປະມານ 1 ຊົ່ວໂມງເນາະທຸກຄົນ. ໂຕນີ້ກະຈະເປັນຊອຍທີ່ວ່າບ້ານມຸ້ຍຢູ່ເນາະທຸກຄົນ. ລົດແລ່ນກະຍັງບໍ່ຄ່ອຍມີເນາະທຸກຄົນເນາະ. ຊອຍບ້ານທີ່ວ່າມຸ້ຍຢູ່ບໍ່ເປັນຕາຢ້ານເນາະທຸກຄົນ. ເຫັນງຽບໆຈັ່ງຊີ້ນະ ບໍ່ເປັນຕາຢ້ານເລີຍທຸກຄົນ. ສ່ວນຫຼາຍມຸ້ຍຈະຢູ່ເປັນໂຊນຄົນຈີນເນາະທຸກຄົນເນາະ. ອັນນີ້ກະຂັບລົດມາປາກທາງບ້ານເນາະທຸກຄົນ. ໝ່ອງຮ້ານທີ່ວ່າມຸ້ຍຈະມາຊື້ເນາະ ເຂົາເຈົ້າຈະເອີ້ນວ່າເປັນຮ້ານໂກປີຕຽມເນາະທຸກຄົນເນາະ. ປະມານນີ້ເລີຍທຸກຄົນ. ໄປ ເຮົາເຂົ້າໄປເບິ່ງນຳກັນເນາະທຸກຄົນເນາະ. ອາຫານຕອນເຊົ້າຂອງນ້ອງຍິບຊີຍິບໂຊກໍຈະເປັນໝີ່ເປັນມ້ຽນໄປຊັ້ນລະທຸກຄົນ. ໂຕນີ້ຈະເປັນນ້ຳແຈ່ວເນາະທຸກຄົນ ຫຼືວ່າຊອດເນາະທຸກຄົນ ຊີຣີເນາະທຸກຄົນ. ບໍ່ໃສ່ມັນກະບໍ່ແຊບທຸກຄົນ. ນ້ອງຍິບຊີຕ້ອງໄດ້ໃສ່ເນາະທຸກຄົນເນາະ. ແລະອາຫານຕອນເຊົ້າເນາະທຸກຄົນ ຂອງຄົນຈີນມາເລກະຈະປະມານນີ້ເນາະທຸກຄົນ. ທີ່ຈິງຍັງມີແບບເສົາຟ້ານ ຫຼືວ່າເປັນເຂົ້າຜັດເນາະ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງ. ໂຕນັ້ນເພິ່ນຈະໃສ່ກະຕຸກໄວ້ເນາະທຸກຄົນ. ເປັນຈັ່ງໃດທຸກຄົນ ອາຫານຂອງຄົນຈີນມາເລເປັນຕາແຊບບໍ່ທຸກຄົນ? ໄດ້ຂອງກິນຂອງລູກໆຄົບແລ້ວເນາະທຸກຄົນ. ແມ່ມຸ້ຍກະຈະຂັບລົດຈັກກັບເຮືອນເນາະທຸກຄົນ. ເປັນແມ່ລ້ຽງດ່ຽວກະສູ້ໆທຸກຄົນ. ແມ່ມຸ້ຍກະງົມລູກແບບນີ້ເນາະ ມາຕັ້ງແຕ່ລູກຍັງນ້ອຍໆເລີຍທຸກຄົນ. ພະຍາຍາມຢາກໃຫ້ລູກເນາະມີຄວາມສຸກ ແລ້ວກະມຸ້ຍກະຢາກເປັນທັງພໍ່ ແລ້ວກະເປັນທັງແມ່ໃຫ້ກັບລູກເນາະ. ແນວໃດລູກສະບາຍໃຈ ແນວໃດລູກມັກເນາະ ແມ່ມຸ້ຍກະສັນຫາມາໃຫ້ເນາະທຸກຄົນ. ກ່ອນອື່ນກະຂໍຂອບໃຈທຸກຄົນເນາະ ທີ່ວ່າຊົມແມ່ມຸ້ຍ ຫຼືວ່າຍ້ອງແມ່ມຸ້ຍເນາະທຸກຄົນ ແລ້ວກະຊົມເຊີຍແມ່ມຸ້ຍເນາະ ວ່າແມ່ມຸ້ຍເປັນແມ່ທີ່ວ່າດີຫຼາຍ ແລ້ວກະສອນລູກດີຫຼາຍ ແລ້ວກະເທກແຄດີຫຼາຍເນາະທຸກຄົນ. ແມ່ມຸ້ຍຂໍຂອບໃຈຄຳຊົມຈາກ FC ທຸກຄົນເດີທຸກຄົນ. ຂອບໃຈແທ້ໆເລີຍທຸກຄົນ ແລ້ວກະຂອບໃຈທີ່ວ່າຕິດຕາມກັນເນາະທຸກຄົນ ແລ້ວກະເບິ່ງຄລິບ ແລ້ວກະຄອຍຊັບພອດແມ່ມຸ້ຍກັບຄອບຄົວເນາະທຸກຄົນ. ແລະຕອນນີ້ແມ່ມຸ້ຍກະຂັບລົດຈັກຮອດບ້ານແລ້ວເນາະທຸກຄົນ. ດຽວແມ່ມຸ້ຍຈະເຂົ້າໄປໃນເຮືອນກ່ອນເດີ. ແມ່ມຸ້ຍກະຈະເອົາຂອງກິນເນາະທຸກຄົນ ມາແຍກເປັນຖົງເນາະ ຈະເປັນຂອງນ້ອງຍິບຊີຕ່າງຫາກເນາະ ແລ້ວກະຂອງນ້ອງຍິບໂຊຕ່າງຫາກເນາະ. ດຽວແມ່ມຸ້ຍຈະໃຫ້ທຸກຄົນເນາະ ເບິ່ງອາຫານເຊົ້າຂອງນ້ອງຍິບຊີກັບນ້ອງຍິບໂຊໃນເຊົ້ານີ້ເນາະທຸກຄົນ. ແລ້ວແມ່ມຸ້ຍກໍຈະເອົາບ່ວງກັບສ້ອມເນາະ ມາພັນໃສ່ກະດາດທິດຊູແບບນີ້ໃຫ້ລູກເລີຍທຸກຄົນ. ເຮັດແບບລຽບຮ້ອຍ ແລ້ວກະລະອຽດຂະໜາດເລີຍທຸກຄົນ. ໄດ້ເວລາອອກໄປສົ່ງລູກໆແລ້ວເນາະທຸກຄົນ. ອັນນີ້ກະຈະເປັນລູກສາວຫຼ້າເນາະທຸກຄົນ ນ້ອງຍິບໂຊເນາະ. ຄົນນີ້ຈະເປັນຄົນແບບວ່າລຽບຮ້ອຍ ບໍ່ຄ່ອຍເວົ້າເນາະທຸກຄົນ ເປັນຄົນທີ່ວ່າມັກຢູ່ງຽບໆເນາະທຸກຄົນ. ມາເບິ່ງທາງຝັ່ງເອື້ອຍກັນທຸກຄົນ. ເຈົ້າເບິ່ງແມທຸກຄົນ ເນັກຖອກເນັກໄທບໍ່ ເກີບບໍ່ ອະໄລທຳໄມ ໂອ້ມາຍກອດ ທຸກຄົນ. ເປັນແບບນີ້ມາຫຼາຍປີແລ້ວທຸກຄົນ ກະຢ່າແລ້ວລະ ຄວາມສຸກຂອງລາວ ນ້ອງຍິບຊີນະທຸກຄົນ. ສ່ວນແມ່ມຸ້ຍເອງມີໜ້າທີ່ຫຍັງກະເຮັດໄປນະທຸກຄົນ. ໜ້າທີ່ຂອງແມ່ເນາະ ຍິ່ງໃຫຍ່ສະເໝີທຸກຄົນ. ແມ່ມຸ້ຍຂໍຍ້ອງຢ່າງໜຶ່ງນະທຸກຄົນ ຂອງໂຮງຮຽນໃນມາເລເຊຍນະທຸກຄົນ ເພິ່ນຈະມີແບບກົດລະບຽບ ແລ້ວກະເຄັ່ງຄັດຕໍ່ນັກຮຽນຂະໜາດເລີຍທຸກຄົນ. ແລ້ວກະມີກົດໃນການເທກແຄອີ່ຫຍັງແບບລະບຽບໃຫ້ກັບນັກຮຽນຫັ້ນນະທຸກຄົນ. ບໍ່ວ່າຈະເປັນການຂ້າມທາງບໍ່ ກະຈະມີກາດເນາະ ຄອຍເທກແຄ ແລ້ວກະຢຸດລົດເນາະທຸກຄົນ. ແລ້ວກະເຂດແມ່ມຸ້ຍຢູ່ເນາະທຸກຄົນ ໂຮງຮຽນຫຼາຍໆທຸກຄົນ ບໍ່ວ່າຈະເປັນໂຮງຮຽນລັດບໍ່ ຫຼືວ່າເອກະຊົນເນາະທຸກຄົນ ຫຼາຍຂະໜາດເລີຍທຸກຄົນ. ອັນນີ້ກະຈະເປັນບັນຍາກາດທີ່ວ່າໄປສົ່ງນ້ອງຍິບຊີຍິບໂຊເນາະທຸກຄົນ. ແລະຢູ່ນີ້ເນາະທຸກຄົນ ຢູ່ໂຮງຮຽນເນາະ ກະຍັງມີຕຳຫຼວດເນາະທຸກຄົນ ມາເຊັກເນາະ ທຸກອາທິດເພິ່ນຈະມາສອງເທື່ອ. ແລ້ວມາຫຍັງລະແມ່ມຸ້ຍ? ເພິ່ນຈະມາເຊັກວ່ານັກຮຽນຢູ່ໂຮງຮຽນເນາະ ເອົາລົດຈັກຂັບມາໂຮງຮຽນນີ້ ມີໃບຂັບຂີ່ລົດຈັກບໍ່? ຖ້າບໍ່ມີເພິ່ນກະຈະຂຽນໃບໃຫ້ ແລ້ວກະໄປຈ່າຍຄ່າປັບເນາະທຸກຄົນ. ກະດີເດ້ທຸກຄົນ ແມ່ມຸ້ຍກະມັກກົດລະບຽບຂອງເມືອງເພິ່ນຢູ່ທຸກຄົນ. ແລະທ້າຍຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ກະຈະຂໍລາໄປກ່ອນເນາະ. ຜູ້ໃດມີຄວາມຄິດເຫັນແນວໃດກະສາມາດຄອມເມັນມາລົມກັນໄດ້ເນາະທຸກຄົນ. ຂອບໃຈທຸກຄົນທີ່ເສຍສະຫຼະເວລາມາເບິ່ງຄລິບເນາະທຸກຄົນ. ຄລິບນີ້ຂໍທັກທາຍລາໄປກ່ອນ. ບາຍບາຍເດີ.